ນາງຄຳບາງ ຮາວສາງ ແຫ່ງແສນເກດ ທີ່ໄດ້ຮ່ວມອົບໂອໂມທະນາ ເປັນເຈົ້າພາບ ພໍ່ບຸນພັນ ພໍ່ບຸນພັນ ເຈົ້າຮ່ວມໂມທະນາ ແມ່ປິນແກ້ວ 200,000 ກີບ ພໍ່ອອກບຸນຖະໜອມ ພໍ່ອອກບຸນຖະໜອມ 500,000 ກີບ ແມ່ທອງດາ 100,000 ກີບ ແລະ ແມ່ອອກປອກ ແກ້ວມະນີວັນ ໄດ້ຮ່ວມໂມທະນາ 50,000 ກີບ ນາງສາຄອນ ແມ່ອອກສາຄອນ ສະຫວັນນະເຂດ 30,000 ກີບເນາະ ຂ້ານ້ອຍເນາະ ຮ່ວມອົບໂອໂມທະນາ ໄດ້ເປັນເຈົ້າພາບເຈົ້າສັດທາ. ຈາກນັ້ນ ຍາດໂຍມເຮົາທັງຫຼາຍເອີຍ ເຂົ້າມາຍັງໃນເບື້ອງໃນ ຍັງເບື້ອງໃນຍັງຫຼາຍຢູ່ ຍັງເບື້ອງໃນຍັງວ່າງ ຍັງຫຼັງເຈົ້າໄຊຍະເສດຖາ ທາດຫຼວງໃຕ້ ທາດຫຼວງເໜືອ ເບື້ອງທາດຫຼວງໃຕ້ ທາດຫຼວງເໜືອກໍຍັງວ່າງຢູ່ເດີ ຍັງບໍ່ທັນເຕັມເທື່ອ ເຂົ້າມາໄດ້ເນາະ ແຕ່ພໍ່ແມ່ຄູອາຈານ ແລະ ພະສົງອື່ນໆ ກໍຍັງລໍຖ້າຄະນະພະມະຫາເຖລະຜູ້ໃຫຍ່ເພິ່ນຈະມາຮອດຈອດເຖິງສະຖານທີ່ແລ້ວ ກຳລັງລໍຖ້າເພື່ອຮອດໂມງຮອດເວລາ ຮອດກຳນົດເວລາແລ້ວ ຈະໄດ້ປະຕິບັດຕາມ ຈະໄດ້ເຮັດພິທີ ແລ້ວກໍຟັງພະທຳມະເທດສະໜາ ຖວາຍທານ ເປັນຕາມປົກກະຕິທີ່ເຮົາເຄີຍປະຕິບັດກັນມາ. ດັ່ງນັ້ນ ຍາດໂຍມທັງຫຼາຍທີ່ເຂົ້າມາແລ້ວກໍເຂົ້າ